ພິທີການມອບຮັບນັກຮຽນກໍ່ສ້າງນາຍທະຫານຊາຍແດນຊັ້ນກາງ ສາຂາຄຸ້ມຄອງຊາຍແດນລຸ້ນທີ 2 ສົກຮຽນ 2023-2025 ຂອງໂຮງຮຽນທະຫານຊາຍແດນ 712 ລົງຝຶກງານພາກປະຕິບັດຕົວຈິງຢູ່ບັນດາກົມກອງທະຫານຊາຍແດນ ກອງບັນຊາການທະຫານແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນແລງວັນທີ 29 ເມສາທີ່ຜ່ານມານີ້ ໂດຍການເປັນປະທານຮ່ວມຂອງສະຫາຍພັນເອກ ບຸນຍັງ ລໍສິມມາ ຄະນະພັກກອງບັນຊາການ ຫົວໜ້າຫ້ອງການບໍລິຫານທະຫານແຂວງບໍລິຄຳໄຊ ແລະ ສະຫາຍພັນເອກ ສັກສົມບັດ ແກ້ວສິດທິວົງສາ ຫົວໜ້າການທະຫານໂຮງຮຽນທະຫານຊາຍແດນ 712 ມີຄະນະພັກກອງບັນຊາການ, ຄະນະຮັບຜິດຊອບພະແນກທະຫານຊາຍແດນ ແລະ ຄະນະບັນຊາກອງຮ້ອຍທະຫານຊາຍແດນ 254, 255 ແລະ 256 ພ້ອມດ້ວຍນັກຮຽນກໍ່ສ້າງນາຍທະຫານຊາຍແດນຊັ້ນກາງເຂົ້າຮ່ວມ. ສະຫາຍພັນຕີ ກອງມີ ໄຊຍະວັດ ຫົວໜ້າຂະແໜງຄູຄຸ້ມຄອງຊາຍແດນ ໂຮງຮຽນທະຫານຊາຍແດນ 712 ໄດ້ຜ່ານແຜນການເອົານັກຮຽນກໍ່ສ້າງນາຍທະຫານຊາຍແດນຊັ້ນກາງ ສາຂາຄຸ້ມຄອງຊາຍແດນລຸ້ນທີ 2 ຂອງໂຮງຮຽນທະຫານຊາຍແດນ 712 ລົງຝຶກຫັດພາກປະຕິບັດຕົວຈິງຢູ່ບັນດາກອງຮ້ອຍທະຫານຊາຍແດນ ກອງບັນຊາການທະຫານແຂວງບໍລິຄຳໄຊ ຈຳນວນ 19 ສະຫາຍ. ໃນນີ້ປະກອບໃຫ້ກອງຮ້ອຍທະຫານຊາຍແດນ 254 ຈຳນວນຫົກສະຫາຍ, ກອງຮ້ອຍທະຫານຊາຍແດນ 255 ຈຳນວນເຈັດສະຫາຍ ແລະ ກອງຮ້ອຍທະຫານຊາຍແດນ 256 ຈຳນວນຫົກສະຫາຍ. ເນື້ອໃນການລົງຝຶກຫັດ, ນັກຮຽນຕ້ອງຢູ່ໃນຖານະຜູ້ບັນຊາຂັ້ນໝວດທະຫານຊາຍແດນ, ຕ້ອງເປັນເຈົ້າການໃນການປະຕິບັດເຈັດລະບອບ 18 ວຽກ, ໃນນັ້ນໄດ້ເນັ້ນໜັກລະບອບປະຈຳການ, ກຽມພ້ອມສູ້ຮົບ, ລະບອບສ້າງແຜນການ, ເຜີຍແຜ່ແຜນການ ແລະ ປະຕິບັດແຜນການ, ເອົາໃຈໃສ່ຈັດຕັ້ງເຄື່ອນໄຫວເຮັດໜ້າທີ່ຄຸ້ມຄອງປ້ອງກັນຊາຍແດນໃນຂອບເຂດຮັບຜິດຊອບ, ເນັ້ນໜັກການຈັດຕັ້ງລາດຕະເວນຊາຍແດນ ແລະ ລົງກໍ່ສ້າງຮາກຖານແບບມູນເຊື້ອ, ຈັດຕັ້ງອົບຮົມຫັດແອບໃຫ້ກົມກອງສະຫາຍໜຶ່ງຕໍ່ບົດສອນໜຶ່ງ, ເນັ້ນໜັກບົດສອນຍຸດທະວິທີປ້ອງກັນຊາຍແດນຂັ້ນໝູ່ໝວດ ແລະ ຄຸ້ມຄອງປ້ອງກັນຊາຍແດນຂັ້ນຈຸໜ່ວຍ. ຈຸດປະສົງກໍເພື່ອເຮັດໃຫ້ນັກຮຽນນັກສຶກສາຮູ້ໄດ້ບົດຮຽນທາງດ້ານພຶດຕິກຳຕົວຈິງຢູ່ກົມກອງພື້ນຖານ, ຮັບຮູ້ໄດ້ແບບແຜນວິທີເຮັດວຽກຂອງຜູ້ບັນຊາຂັ້ນໝວດ, ກອງຮ້ອຍວິຊາສະເພາະຊາຍແດນ ໃຫ້ມີຄວາມຊຳນິຊຳນານ ແລະ ມີຄວາມຮັບຜິດຊອບສູງ, ທັງເປັນການຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານທີ່ດີໃນຕໍ່ໜ້າ. ກຳນົດເວລາໃນການລົງຝຶກຫັດພາກປະຕິບັດຕົວຈິງ 30 ວັນ.